ຮູ້ຂ່າວຂ້ອຍເຖິງຂັ້ນຂົນລຸກ. ນີ້ຄືຄວາມໃນໃຈຂອງກູ້ໄພໄທທ່ານໜຶ່ງທີ່ຮ່ວມພາລະກິດກູ້ເອົາເຈັດຄົນຕິດຖ້ຳຢູ່ທີ່ລ່ອງແຈ້ງ ແຂວງໄຊສົມບູນ. ທີ່ຈິງແລ້ວເພິ່ນມີສາຍເລືອດລາວຢູ່ໃນໂຕ ເປັນຄົນສະຫວັນນະເຂດ. ຄລິບນີ້ຂ້ອຍຈະພາທຸກຄົນໄປຂະຫຍາຍຄວາມວ່າເພິ່ນເປັນໃຜ ຊື່ວ່າຈັ່ງໃດ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ໂອ້ຍ ເວົ້າແລ້ວກໍຂົນໜາວແຕກອີ່ຫຼີເວີຍ ທ່ານຜູ້ຊົມ. ໃນຊ່ວງສາມສີ່ມື້ທີ່ຜ່ານມາ ກາຍເປັນກະແສຮືຮາວ່າຄົນຕິດຖ້ຳ ຄ້າຍໆກັນກັບ 13 ໝູປ່າຕິດຖ້ຳຫຼວງນາງນອນ, ແຕ່ຄັ້ງນີ້ເປັນການຕິດຖ້ຳຢູ່ໃນຝັ່ງປະເທດລາວ. ທີມແລກທີ່ເຂົ້າມາຊ່ວຍເຫຼືອນັ້ນກໍຄືທີມກູ້ໄພຈາກປະເທດໄທ. ພວກເຈົ້າ ຄັນຖ້າຜູ້ໃດສັງເກດເບິ່ງ ພວກເຈົ້າກໍຈະໄດ້ເຫັນປະມານສາມຄົນ ຈະເປັນໂຕຕັ້ງໂຕຕີ ເປັນຫົວໜ້າທີມຂອງກູ້ໄພແຫ່ງປະເທດໄທ. ຄົນທີໜຶ່ງນີ້ມອບໃຫ້ເກັ່ງກາດ ຫຼືວ່າຕິ່ງລີ ເປັນຫົວໜ້າສະມາຄົມເລີຍ. ເຊິ່ງຄົນທີສອງກໍຄືປອນຈັກກິດ ແລະ ຄົນທີສາມເປັນໃຜໄປບໍ່ໄດ້ ເພິ່ນມີຊື່ວ່າມານັດເນາະ. ເຊິ່ງຄົນຄົນນີ້ແຫຼະ ຄົນທີ່ຊື່ມານັດນີ້ແຫຼະ ໃນວິນາທີທີ່ຄົ້ນພົບຫ້າຄົນ ເຖິງແມ່ນວ່າບໍ່ໄດ້ຄົ້ນພົບເຖິງເຈັດຄົນເທື່ອ, ແຕ່ວ່າການຄົ້ນພົບຫ້າຄົນນີ້ ມັນເປັນສິ່ງທີ່ເຮັດໃຫ້ລາວຕັດສິນໃຈເປີດເຜີຍຄວາມໃນໃຈທີ່ເກັບໄວ້ມານານຕະຫຼອດຊີວິດຂອງເຂົາ. ເຂົາອອກມາໂພສພ້ອມຮູບພາບໜຶ່ງຕອນທີ່ເພິ່ນນັ່ງເຄື່ອງບິນ. ມີກອບຮູບຄ້າຍໆຄືກອບພະສອງກອບ. ໜຶ່ງໃນກອບນັ້ນໜ້າຈະເປັນຮູບຂອງແມ່. ເພິ່ນບອກວ່າເພິ່ນພາແມ່ກັບມາຜືນແຜ່ນດິນເກີດແລ້ວ. ໃນຂະນະທີ່ເຄື່ອງບິນກຳລັງບິນຢູ່ເໜືອນ່ານຟ້າແຜ່ນດິນລາວ, ໜ້າຈະເປັນການບິນຈາກວຽງຈັນຂຶ້ນມາໄຊສົມບູນ. ທ່ານຜູ້ຊົມ, ດຽວຂ້ອຍຈະຂໍໄປອ່ານຄວາມຮູ້ສຶກຂອງລາວກໍແລ້ວກັນ. ມານັດວ່າຊັ້ນເດ, ຂ້ອຍເຕີບໂຕມາພ້ອມຄຳຖາມທີ່ບໍ່ມີຄຳຕອບ. ຂ້ອຍບໍ່ເຄີຍເຫັນໜ້າຄຸນຕາແທ້ໆ. ຄຸນຕານີ້ພາສາລາວໜ້າຈະເປັນພໍ່ເຖົ້າເນາະ, ໜ້າຈະເປັນພໍ່ເຖົ້າ. ຂ້ອຍບໍ່ເຄີຍເຫັນໜ້າແທ້ໆຂອງພໍ່ເຖົ້າຂອງຕົນເອງເລີຍຈັກເທື່ອ. ຮູ້ພຽງແຕ່ວ່າແມ່ເຖົ້າອຸ້ມເອົາແມ່ຂ້ອຍອົບພະຍົບຈາກແຜ່ນດິນລາວຊ່ວງສົງຄາມຫວຽດນາມ, ຂ້າມມາເລີ່ມຕົ້ນຊີວິດໃໝ່ທີ່ນະຄອນພະນົມ, ກ່ອນທີ່ໂຊກຊະຕາຈະພາແມ່ຂອງຂ້ອຍໄປເຈີກັບພໍ່ຢູ່ທີ່ອະຍຸດທະຍາ. ປາໂທ້ ລະຫົກລະເຫີນແມ່ລາວກໍໄດ້. ເລື່ອງລາວຂອງຕາຂອງຂ້ອຍ, ຂ້ອຍຮູ້ພຽງແຕ່ວ່າລາວເຄີຍເປັນທະຫານຢູ່ທີ່ ສປປ ລາວ ແລະ ນັ້ນຄືຂໍ້ມູນທັງໝົດທີ່ຕິດຢູ່ໃນໃຈຂ້ອຍມາຕະຫຼອດຊີວິດ. ປາໂທ້ ຈາກວັນທີ່ແມ່ຈາກໄປ, ຂ້ອຍກໍຍັງບໍ່ເຄີຍມີໂອກາດຮູ້ເລື່ອງລາວຂອງຮາກເຫງົ້າຕົວເອງຫຼາຍກວ່ານັ້ນເລີຍ ວ່າຊັ້ນເດ. ແຕ່ແປກເຫຼືອເກີນ, ແມ່ຈະບໍ່ເຄີຍໃຊ້ຊີວິດທີ່ລາວ, ຫົວໃຈຂອງຂ້ອຍກັບມີຄວາມຜູກພັນກັບແຜ່ນດິນນີ້ຢ່າງອະທິບາຍບໍ່ຖືກ. ໂອ້ໂຫ ຂ້ອຍເວົ້າແລ້ວຂ້ອຍຂົນຫົວລຸກເລີຍເຮີ້ຍ. ກ່ອນຈະມາອ່ານຕໍ່ເລື່ອງລາວຂອງຊີວິດລາວ, ຂ້ອຍຢາກໃຫ້ພວກເຈົ້າໄປເບິ່ງວ່າມານັດເປັນໃຜ, ສີໜ້າຄ່າຕາຄືແນວໃດ ແລະ ລາວມີສ່ວນສຳຄັນແນວໃດຕໍ່ພາລະກິດກອບກູ້ເຈັດຄົນຢູ່ໃນລ່ອງແຈ້ງ. ໄປຊົມວິດີໂອເຫຼົ່ານີ້ກັນເລີຍ. ສະຖານະການໄພພິບັດนะครับ ຕອນນີ້ເຮົາຢູ່ໜ້າງານ ຊຶ່ງທີ່ເຄື່ອງນຸ່ງຫົ່ມເຮົາມັນໄມ່ອຳນວຍ ເຮົາໃຊ້ຈີປອມໃນການຫົ່ມนะครับ ເນີ້ຍ ເປັນການສະໜັບສະໜູນຂອງປະຕິບັດການເຮົາ. ຜົມມີຜ້າຫົ່ມໃຫຍ່นะครับ ເອົາຜ້າຫົ່ມໃຫຍ່. ເຮີ້ຍ ມັນໂດນ ມັນໂດນ ອາຈານ ຊື້ໂດນປານໃດລະນີ້ ຊື້ໂດນປານໃດລະ? ເກີນຫຼາຍປະໂດ. ອວດ ອວດ ອວດ. ອໍ ອັນນີ້ມັນເປັນໄອ້ ໃຫ້ມັນລະບາຍອາກາດ ວ່າເປັນລາຍແຕງໂມນະ. ຈີບອມ ອັນນີ້ໃຊ້ໄດ້ ອັນນີ້ຢ່າໃຊ້ດີກວ່າ ອັນນີ້ໜັກເລີຍ. ເປັນຖົງເຈົ້າຂີ້ຢາງ ເຈົ້າຫົ່ມດີໄໝ? ກັບໃນສະຖານະການ ລໍຄວາມຫວັງຄັບພີ່. ຄັບ ຜົມກໍລໍຄວາມຫວັງໄວ້ຄັບ. So everyone hope about us. Huh? Everyone hope us, hope us gonna get something better. I just hope that I can get through the restrictions, mate. That's it. Everyone hope. Yeah. Same hope but different goal. Yeah. ທັງໄອ້ Thailand people and Lao people. Yeah. ໄປ ໄປ ຂໍໄປເລື້ອຍໆ ໄປເລີຍ. ບໍ່ ບໍ່ ບໍ່. On the way through the first restriction, try to clean with your feet the gravel from the bottom. Every gravel matter. Kind of. Feet first. ຂຶ້ນ ຂຶ້ນ ຂຶ້ນໄປ ຂຶ້ນໄປ. ປ່ອຍໄໝ? ໝົດຍັງ ໝົດຍັງ? ຍັງ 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 ໃຫ້ອີກສາມ. ເອົານ້ຳບໍ່? ເປັນຫ້າຄົນຍັງມີຊີວິດມັນ ມາທຳງານມັນດີໃຈນະ. ຍັງ ຍັງໄງ ຍັງ ຍັງຫາຢູ່ ຍັງເຫັນຢູ່ນະ ຍັງ ຕອນນີ້ຍັງເຫຼືອ. ເຫັນບໍ່ທຸກຄົນ? ຄົນທີ່ຊື່ມານັດກໍເປັນຄົນທີ່ຄ່ອນຂ້າງວ່າຮູບຮ່າງສູງໃຫຍ່ ກ້າມກຳຍຳແບບນີ້ແຫຼະ ເປັນໜຶ່ງໃນຫົວໜ້າທີມງານທີ່ມາກູ້ໄພຄັ້ງນີ້, ເຊິ່ງເພິ່ນກໍເຮັດໜ້າທີ່ໄດ້ດີ ເປັນບຸກຄົນທີ່ສຳຄັນທີ່ສຸດອີກຄົນໜຶ່ງຢູ່ໃນການກອບກູ້ພາລະກິດນີ້. ດຽວເວົ້າຫຼາຍໃຫຍ່ຫ່າງ ທຸກຄົນຊິໄປຂໍອ່ານທີ່ລາວໂພສຕໍ່ໄປອີກສາກ່ອນເນາະ. ເພິ່ນກໍບອກວ່າ ຕະຫຼອດຫຼາຍປີທີ່ຜ່ານມາ ຂ້ອຍມີໂອກາດຂ້າມມາຊ່ວຍເຫຼືອພາລະກິດໃນປະເທດລາວນັບຄັ້ງບໍ່ຖ້ວນ. ບາງທີອາດຈະເປັນເພາະສາຍເລືອດບາງຢ່າງໃນໂຕຂ້ອຍ ວ່າຊັ້ນເດ ທີ່ຢາກຕອບແທນແຜ່ນດິນຕົ້ນກຳເນີດຂອງຕະກູນ ແລະ ຢາກສົ່ງຕໍ່ຄວາມຜູກພັນນີ້ໃຫ້ລຸ້ນລູກລຸ້ນຫຼານໄດ້ຮັກສາເອົາໄວ້, ເພາະໄທກັບລາວບໍ່ໄດ້ໃກ້ກັນພຽງແຄ່ພູມິປະເທດ, ແຕ່ເຮົາເຂົ້າໃຈກັນໄດ້ດ້ວຍຫົວໃຈ, ຄວາມຮູ້ສຶກ, ດ້ວຍສຳນຽງ ແລະ ດ້ວຍພາສາທີ່ບໍ່ຕ້ອງມີລ່າມມາແປ. ມື້ນີ້ຂ້ອຍພາແມ່ກັບບ້ານຂອງທ່ານອີກຄັ້ງ, ມາໃນຖານະກຳລັງໃຈເລັກໆຂອງເດັກກູ້ໄພຄົນໜຶ່ງ. ແມ່ຍັງຫ້ອຍຢູ່ບົນຄໍຂອງຂ້ອຍສະເໝີ ວ່າຊັ້ນເດ ແລະ ສຳນຽງລາວຂອງຍາຍຍັງຄົງກ້ອງຢູ່ໃນຫົວໃຈຂອງຂ້ອຍ ບໍ່ເຄີຍຈາງຫາຍ. ໂອ້ໂຫຍ ສົມພໍແຫຼະ ຂ້ອຍກໍຕະຫງິດໃຈ ຕະຫງິດໃຈຕັ້ງແຕ່ມື້ທີສອງຂອງກູ້ໄພໄທມາ. ແມ່ນຢູ່ວ່າຫຼາຍຄົນອາດຈະເປັນຄົນອີສານ ອາດຈະເວົ້າສຳນຽງລາວໄດ້, ແຕ່ມີຄົນໜຶ່ງ ນັ້ນກໍຄືມານັດ ທີ່ຂ້ອຍສົງໄສວ່າເປັນຫຍັງສຳນຽງລາວຈຶ່ງອອກຈ້ອຍໆ ເປັນສຳນຽງແບບລາວແບບເກືອບ 99% ແໝ. ບໍ່ມີຄຳຫ້ອຍເປັນພາສາໄທເວລາທີ່ລາວເວົ້າກັບຄົນລາວນະ. ທີ່ຈິງແລ້ວເພິ່ນມີສາຍເລືອດລາວຊາວສະຫວັນນະເຂດນີ້ເອງ. ຂ້ອຍເຫັນແລ້ວຂ້ອຍເລື່ອນຜ່ານບໍ່ໄດ້. ຄັນຖ້າຂ້ອຍເປັນຜູ້ຈັດລາຍການທາງໂທລະພາບຂອງລາວ, ຂ້ອຍຈະນຳເລື່ອງລາວນີ້ສະເໜີອອກອາກາດ. ແຕ່ບັງເອີນຂ້ອຍບໍ່ມີຄວາມສາມາດຂະໜາດນັ້ນ. ຂ້ອຍເປັນພຽງແຕ່ຊ່ອງຢູທູບເລັກໆນ້ອຍໆ, ເຮັດຕາມຄວາມສາມາດ, ຜູ້ຕິດຕາມຂ້ອຍກໍພຽງແຕ່ໝື່ນປາຍ. ຂ້ອຍກໍຫວັງວ່າຊາວລາວເຮົາ 7 ລ້ານກວ່າຄົນ, ໂດຍສະເພາະພີ່ນ້ອງຊາວສະຫວັນນະເຂດລ້ານກວ່າຄົນ ຈະກົດໄລ້ກົດແຊຄລິບນີ້ໄປໃຫ້ທຸກຄົນຮູ້ ແລະ ກໍໃຫ້ມານັດຕາມຫາລາກເຫງົ້າຂອງຕົນເອງ. ແນ່ນອນຕ້ອງມີແຫຼະ ຍາດຕິພີ່ນ້ອງທີ່ຫຼົງເຫຼືອຢູ່ສະຫວັນນະເຂດ. ຂໍຝາກຄລິບນີ້ໄວ້ນຳອ້ອມອົກອ້ອມໃຈຊາວລາວຊາວໄທ, ໃຫ້ທຸກຄົນກົດໄລ້ກົດແຊໄປຫຼາຍໆ. ໃຜມີຄຳຄິດຄຳເຫັນຕໍ່ກັບເລື່ອງນີ້ ໃຫ້ຄອມເມັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ຂໍເປັນກຳລັງແຮງໃຈໃຫ້ກັບມານັດແດ່ເດີ. ສະບາຍດີ.